ໃນປັດຈຸບັນນີ້ ຫຼາກຫຼາຍເສັ້ນທາງໄດ້ມີການເປ່ເພ ແລະ ພົບກັບຄວາມຫຍຸ້ງຍາກໃນການສັນຈອນໄປມາ ເນື່ອງຈາກບາງເຂດມີຝົນຕົກໜັກ. ໃນແຕ່ລະປີ ການສັນຈອນໄປມາຕາມທ້ອງຖະໜົນຫຼວງສາຍຕ່າງໆໃນຂອບເຂດທົ່ວປະເທດ ນັບທັງທາງບຸກເບີກໃໝ່, ທາງປູດິນແດງ, ທາງປູຢາງ, ລວມທັງທາງເບຕົງເສີມເຫຼັກ ທີ່ວ່າມີຄວາມຫຍຸ້ງຍາກຢູ່ແລ້ວ, ຍາກນຳຂີ້ຝຸ່ນໄງ່ກຸ້ມ, ທາງເປັນບວກ, ເປັນຂຸມນ້ອຍໃຫຍ່, ທາງຄັບແຄບ, ແຕ່ພໍເມື່ອຮອດລະດູຝົນມາເທື່ອໃດ, ຊ້ຳພັດຍິ່ງເຮັດໃຫ້ການສັນຈອນໄປມາຕາມເສັ້ນທາງຄົມມະນາຄົມ ທີ່ວ່າມີຄວາມຫຍຸ້ງຍາກຢູ່ແລ້ວນັ້ນ ພັດຍິ່ງເພີ່ມຄວາມຫຍຸ້ງຍາກຂຶ້ນຕື່ມອີກ. ບໍ່ຈັກບວກ, ຈັກຂຸມນ້ອຍໃຫຍ່, ບໍ່ຈັກວ່າຂີ້ຕົມ, ບໍ່ຈັກວ່ານ້ຳຖ້ວມຂັງ ແລະ ອື່ນໆ, ຍິ່ງເພີ່ມຄວາມຫຍຸ້ງຍາກຂຶ້ນກວ່າເກົ່າອີກຫຼາຍເທົ່າ. ເວົ້າສະເພາະແຕ່ເສັ້ນທາງລົດລາງພາຫະນະອື່ນໆທົ່ວໄປ. ແຕ່ເນື່ອງຈາກໄລຍະນີ້ແມ່ນລະດູຝົນ ໄດ້ເຮັດໃຫ້ເສັ້ນທາງຫຼັກໃນການສັນຈອນຂົນສົ່ງສິນຄ້າ ແລະ ຂົນສົ່ງຜູ້ໂດຍສານໄປມາ ພົບຄວາມຫຍຸ້ງຍາກລຳບາກຫຼາຍ, ເນື່ອງຈາກວ່າມີຝົນຕົກລົງມາ ເຮັດໃຫ້ເສັ້ນທາງດັ່ງກ່າວເປັນຂຸມເປັນບໍ່. ໃນນີ້ທີ່ມີຄວາມຫຍຸ້ງຍາກ ແລະ ເສັ້ນທາງທີ່ໄດ້ຮັບຄວາມເສຍຫາຍເປ່ເພ ເປັນຂຸມເລິກໃຫຍ່ຢ່າງໜັກໜ່ວງ ເປັນຕົ້ນແມ່ນ ເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ ເຂດພູຄູນ ຫາບ້ານກິວຫຍ້າ ເມືອງຊຽງເງິນ ແຂວງຫຼວງພະບາງ ແລະ ເສັ້ນທາງແຕ່ລະຫວ່າງແຂວງຊຽງຂວາງຫາແຂວງຫົວພັນ ໄດ້ພົບຄວາມຫຍຸ້ງຍາກໃນການສັນຈອນຢ່າງໜັກໜ່ວງ ຍ້ອນສະພາບອາກາດມີຝົນຕົກໜັກ ເຮັດໃຫ້ທາງດັ່ງກ່າວມີດິນເຈື່ອນທັບຖົມ ເຮັດໃຫ້ທາງມື່ນເປັນຕົມ, ບວກກັບເສັ້ນທາງດັ່ງກ່າວເປັນເສັ້ນທາງທີ່ແຄບ ແລະ ເປັນພູສູງຊັນ ຄົດໂຄ້ງໄປມາ, ບວກກັບສະພາບເສັ້ນທາງທີ່ເປ່ເພ ເປັນຂຸມເປັນບໍ່ແຕ່ດົນມາແລ້ວ, ພໍຮອດລະດູຝົນກໍແຮ່ງເຮັດໃຫ້ເສັ້ນທາງດັ່ງກ່າວພົບຄວາມຫຍຸ້ງຍາກຂຶ້ນຕື່ມ. ເຊິ່ງຫຼ້າສຸດກໍໄດ້ມີປະຊາຊົນຜູ້ທີ່ໄດ້ໃຊ້ລົດໃຊ້ຖະໜົນໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານຈຳນວນໜຶ່ງ ຮຽກຮ້ອງມາຍັງທາງພາກລັດ ຊ່ວຍປັບປຸງແກ້ໄຂສ້ອມແປງເສັ້ນທາງທີ່ເປ່ເພດັ່ງກ່າວ ໃຫ້ມີຄວາມສະດວກສະບາຍຂຶ້ນກວ່າເກົ່າ, ເພາະວ່າເສັ້ນທາງດັ່ງກ່າວແມ່ນເສັ້ນທາງຫຼັກໃນການໄປມາຫາສູ່ລະຫວ່າງບັນດາແຂວງ ແລະ ນະຄອນຫຼວງ, ທັງເປັນເສັ້ນທາງທີ່ໃຊ້ໃນການຂົນສົ່ງສິນຄ້າອີກດ້ວຍ. ນອກນີ້ຍັງມີເສັ້ນທາງພູໄຮ ເມືອງຄູນຄຳ ແຂວງຄຳມ່ວນ ທີ່ພົບຄວາມຫຍຸ້ງຍາກຍ້ອນມີຝົນຕົກ ເຮັດໃຫ້ເສັ້ນທາງມື່ນ, ເນື່ອງຈາກເສັ້ນທາງດັ່ງກ່າວຢູ່ໃນໄລຍະການກໍ່ສ້າງ. ພ້ອມນີ້ຍັງມີອຸບັດຕິເຫດເກີດຂຶ້ນ ເຮັດໃຫ້ມີລົດຕິດກັນເປັນແຖວ.